ເອົາ ພີ່ນ້ອງເອີຍ ສຳລັບຄລິບນີ້ກະໄມ້ເສົາເຮືອນຄົວທາງນ້ອງລິນດາກະມາພໍດີເນາະພີ່ນ້ອງ ສອງຕົ້ນເນາະ ມາເດ້ ຕົ້ນລະ 250,000 ເນາະພີ່ນ້ອງ ສອງຕົ້ນກະ 500,000 ເນາະ ເສົາມາກ່ອນ ຫຼັງຈາກນັ້ນກະພວກໄມ້ນັ້ນນີ້ມາຕາມຫຼັງເນາະ. ໂອເຄ ກະຊິຈ່າຍເງິນເພິ່ນເນາະພີ່ນ້ອງ ຄ່າເສົາສອງຕົ້ນ ຕົ້ນລະ 250,000 ກີບ. ເທົ່າໃດນີ້ 500,000 ບໍ່? ໜຶ່ງ ສອງ ສາມ ສີ່ ຫ້າ ໂອເຄ. ສະບາຍດີປ້າລິນດາເນາະ ເຊິ່ງສຳລັບຄລິບນີ້ກະຊິມາຈ່າຍເງິນຄ່າຫຼັກຮົ້ວເນາະພີ່ນ້ອງ ເຊິ່ງມື້ວັນກ່ອນກະຈ່າຍຄ່າແຮງງານເພິ່ນເນາະ 500,000 ກວ່າ ແລ້ວກະຄ່າຫຼັກຮົ້ວ ຫຼັກຮົ້ວໃຊ້ໄປຢູ່ 38 ຫຼັກເນາະພີ່ນ້ອງ ຫຼັກລະ 30,000 ກີບເນາະ ກະມື້ວັນກ່ອນບ່າວພອນກະໄດ້ຈ່າຍນຳລູກຊາຍເພິ່ນໄປ 500,000 ກີບ ເພາະຫຼັກຮົ້ວ 38 ຫຼັກນີ້ຕົກຢູ່ລ້ານ ລ້ານໜ້ອຍໆ 1,100,000 ປະມານ 10-20 ພັນເນາະ ກະຊິຈ່າຍເພິ່ນເພີ່ມອີກ 600,000 ໜ້ອຍໆ ເນາະ ປ້າ ຈົບແລ້ວເດີບັດນີ້. ໂດຍ. ຄ່າຫຼັກຮົ້ວບັດນີ້ ອັນນີ້ກະຊິປ່ຽນອອກໃໝ່ ໃສ່ຫຼັກໂຕໃຫຍ່ ແລ້ວກະເຮັດໃສ່ບານພັບເປີດປິດທຳມະດາ. ໂດຍ. ອັນນີ້ກະຊິເປັນໄມ້ອັນນ່າ ເຮືອນຄົວຂອງນ້ອງລິນດາ ກັນຍາເນາະພີ່ນ້ອງ ເຊິ່ງບ່າວພອນກະສັ່ງເພິ່ນໄປອາທິດໜຶ່ງຈັ່ງໄດ້ເນາະພີ່ນ້ອງ ເຮັດໃຫ້ເສຍເວລາຊ້າແດ່. ສະບາຍດີ. ສັ່ງໄປອາທິດໜຶ່ງເນາະ ກວ່າຈະມາຮອດເນາະພີ່ນ້ອງ ຄິວເພິ່ນຫຼາຍ ຫຼາຍໆຄົນກະຄອງເນາະ ວ່າເຫິງປານໃດຊິເຮັດ ເສົາມາແລ້ວເນາະພີ່ນ້ອງ ແລ້ວກະອັນນີ້ຈັກໂຕ? ແປດ. ສະບາຍດີ. ມື້ນີ້ວັນອາທິດເນາະພີ່ນ້ອງ ທາງນ້ອງລິນດາເພິ່ນກະບໍ່ໄດ້ໄປໂຮງຮຽນ. ໄວ້ແຖວນີ້ແຫຼະ. ສະບາຍດີ. ສະບາຍດີ. ເນາະ ເຊິ່ງບ່າວພອນກະບໍ່ໄດ້ມາຫາທາງນ້ອງລິນດາກະຫຼາຍວັນພໍສົມຄວນພີ່ນ້ອງເອີຍ ເນື່ອງຈາກວ່າຕິດພາລະກິດທາງທີ່ອື່ນນຳເນາະ. ເຊິ່ງກະມີຂ່າວດີເນາະພີ່ນ້ອງ ຂ່າວດີສຳລັບນ້ອງລິນດາ ກັນຍາເນາະ ກະຄືມີທາງແມ່ເປີ້ນນັ້ນແຫຼະ ເພິ່ນກະໄດ້ໂທມາຫາທາງນ້ອງຢູ່ບໍ່? ໂດຍ. ເພິ່ນວ່າເພິ່ນຝາກເງິນມາໃຫ້ນ້ອງຫະ. ໂດຍ. ເຊິ່ງບ່າວພອນບໍ່ຄ່ອຍມີໂອກາດເຂົ້າມາ ກະຊິໄດ້ເອົາໃຫ້ຕອນນີ້ແຫຼະ. ໂດຍ. ນ້ອງກັນຍາໄປໃສ? ໄປເກັບໝາກມ່ວງ. ເກັບໝາກມ່ວງ. ໂດຍ. ໝາກມ່ວງນ້ອຍນີ້ບໍ່? ໂດຍ. ວ່າຊິເຂົ້າມາຫາມື້ໃດກະບໍ່ວ່າງເນາະ. ໂອເຄ ດຽວຈ່າຍຄ່າໄມ້ເພິ່ນກ່ອນເດີ ແລ້ວຫຼັງຈາກນັ້ນກະຊິເອົາເງິນໃຫ້. ທັງເບິດເທົ່າໃດເນາະ? ລ້ານກັບ 80 ພັນ. ເປັນຈຳນວນເງິນກະ 1,080,000 ກີບ ແຕ່ເພິ່ນກະຫຼຸດໃຫ້ ເພິ່ນເອົານຳແຕ່ 1,050,000 ກີບເນາະ. ໂອເຄ ຂອບໃຈຫຼາຍໆ ໃຈຫຼາຍ ໆ. ເອົາ ດຽວມາສອບຖາມທາງນ້ອງກັນຍາຕໍ່. ກິນເຂົ້າແລ້ວບໍ່ກັນຍາ? ກິນແລ້ວໄປ. ໄດ້ຫຍັງກິນ? ກິນເມນູໄຂ່ ຕົ້ມໄຂ່ກິນ. ຕອນແລງເດ້? ໄດ້ຫຍັງກິນ? ກິນເມນູໄຂ່ຕອນແລງກະ ເມນູໄຂ່ຄືເກົ່າ. ໂດຍ. ນ້ອງກັນຍານະ ເພິ່ນໄປຫາໝາກມ່ວງຊັ້ນບໍ່? ໂດຍ ໄປກັບພວກລູກປ້າຫັ້ນ ນາງນ້ອຍ ແລ້ວກະບິລີ ໄປສາມຄົນ. ເພື່ອຈະເອົາມາກິນສົ້ມນີ້. ໂດຍ. ໝາກມ່ວງໃຫຍ່ແລ້ວບໍ່? ໂດຍ. ປ້າ ໃຫຍ່ໄວເນາະ. ໂດຍ. ທາງບ້ານອ້າຍນະ ຫາກະດອກ ທາງພີ້ສະແດງວ່າເປັນແຕ່ຫົວປີອີ່ຫຼີ. ໂດຍ. ເປັນໄວຢູ່ພີ້. ວັນຈັນນີ້ກໍເຂົ້າໂຮງຮຽນອີກບໍ່? ເຂົ້າແຫຼະ ໄປເຂົ້າ ບໍ່ໄດ້ຂາດ. ວັນຈັນກໍໄປ. ໄປທຸກມື້ເນາະ. ໂດຍ ວັນສຸກກໍໄປ. ເປັນໃດທາງແມ່ເພິ່ນ ເພິ່ນກໍໂທມາຢ້ຽມຢາມຢູ່ລະວ່າ? ໂດຍ ໂທມາ ໂທມາຢ້ຽມຢາມ. ຈັກມື້ເພິ່ນໂທມາເທື່ອໜຶ່ງ? ບາງທີເພິ່ນກໍບໍ່ໄດ້ໂທ ບາງທີເພິ່ນກໍໂທ. ສອງສາມມື້ໂທມາເທື່ອໜຶ່ງ. ໂດຍ ໂທມາ. ເຊິ່ງນະເພິ່ນຝາກເງິນໃຫ້ນ້ອງຫັ້ນແຫຼະ 2,000 ບາດ. ໂດຍ. 2,000 ບາດກໍໄດ້ຢູ່ທີ່ລ້ານນ້ອຍໆ. ໂດຍ ເດີ. ໂດຍ. ເປັນເງິນກີບເນາະ. ໂດຍ. ຫັກຄ່າທຳນຽມນັ້ນນີ້. ໂດຍ. ເພິ່ນໃຫ້ທາງນ້ອງນະ ເອົາໄວ້ຊື້ກິນໃນໂຮງຮຽນນີ້ບໍ່? ໂດຍ ເອົາໄວ້ຊື້ກິນໃນໂຮງຮຽນ. ມື້ໜຶ່ງກິນໃນໂຮງຮຽນມື້ເທົ່າໃດລະ? ມື້ 5,000. ບາງມື້ກໍ 10 ໂດຍ ແລ້ວແຕ່ເນາະ. ແລ້ວແຕ່ ຄັນບໍ່ມີເງິນກໍບໍ່ໄດ້ຊື້. ໂອ້ ຄັນມີເງິນລະຊື້. ສ່ວນຫຼາຍອາຫານທີ່ເຂົາເຈົ້າຂາຍໃນໂຮງຮຽນນະ ແພງເຕີບບໍ່? ໂດຍ ແພງຢູ່. ເທົ່າໃດແພງນະ? ບາງອັນໜຶ່ງກະຂະໜົມກະ 2,000 ບາງທີກະ 3,000 ຂະໜົມຫັ້ນ. ເຂົ້າປຸ້ນເຂົ້າປາດເດ້ຊະ? 5,000. ຮະ ມື້ 5,000 ມັນບໍ່ຄຸ້ມເດີ ຕ້ອງມື້ 10,000 ຫຼື 15 ພຸ້ນແຫຼະ. ໂດຍ. ເຂົ້າປຸ້ນກະຖ້ວຍ 5,000 ແມ່ນບໍ່? ໂດຍ. ຂະໜົມກະ 5,000 ບາງທີ. 10,000 ເລີຍເດ້. ແຕ່ຂ້າງນອກນີ້ແຮງແພງ ຂ້າງນອກເຂົ້າປຸ້ນນີ້ 10 15 20 ຂຶ້ນໄປ. ໂດຍ. ແຕ່ອັນນີ້ເຂົາເຈົ້າເຮັດຂາຍໃຫ້ນ້ອງໆນັກຮຽນເນາະ. ໂດຍ. ຈັກຮ້ານໃນໂຮງຮຽນເພິ່ນຂາຍນະ? ຂາຍຫຍັງ? ຂາຍຂອງຢູ່ຂອງກິນນະ. ສອງຮ້ານ. ສອງຮ້ານ. ໂດຍ. ຮອດແລ້ວໄດ໋ທິດໜຶ່ງເນາະ ນ້ອງລິນດາໄປຮຽນໂຮງຮຽນໃຫຍ່. ໂດຍ ຮອດແລ້ວ. ຫຼັງຈາກມາແຕ່ໂຮງຮຽນກະມາຮຽນເພີ່ມອັນນີ້ອີກບໍ່? ໂດຍ. ມາຮຽນເພີ່ມຫັ້ນແຫຼະ ວັນຈັນບໍ່ມີເວລາຊິຖົມດິນ ຫັ້ນວັນທິດ ຫັ້ນວັນເສົາ ຫັ້ນຍັງໄດ້ຢູ່. ຍັງມີເວລາຖົມ. ວັນຈັນລະຊິໄປໂຮງຮຽນ. ເປັນຈັ່ງໃດ ຫຼັງຈາກໄປໂຮງຮຽນມ່ວນບໍ່ ຢູ່ໂຮງຮຽນ? ໂດຍ ໝູ່ຫຼາຍ. ໝູ່ຫຼາຍ. ໂດຍ ເລື່ອງໝູ່ຈັກຄົນແຫຼະ? ໝູ່ຫັ້ນຫຼາຍແຫຼະ. ນ້ອງກັນຍາກໍມີໝູ່ຢູ່ບໍ່? ມີ. ສະຫຼຸບແລ້ວລິນດາເຂົ້າຫ້ອງໃດ? ປ.5 ປ.5. ໂດຍ. ແຕ່ວ່າອ່ານໜັງສືພາສາລາວນີ້ແຕກເບິດແລ້ວບໍ່? ອ່ານໄດ້ໜ້ອຍໜຶ່ງ. ໄດ້ໜ້ອຍດຽວ. ໄດ້ຈັກເປີເຊັນ? ໄດ້ໜ້າຈະ 5 ເປີເຊັນ. 5 ເປີເຊັນເອງ. ປາດ ຈາກ 100 ເປີເຊັນນີ້ນະ. ໂດຍ ບໍ່ຮອດ 100 10 ເປີເຊັນ. 10 ເປີເຊັນ. 10 ເປີເຊັນ ໂດຍ ໄດ້ເຄິ່ງໜຶ່ງ. ຮອດບໍ່ເຄິ່ງໜຶ່ງ? ໂດຍ. ແຕ່ຊິແລະ ອ້າຍວ່າຢາກໃຫ້ຮຽນຫຼຸດລົງ ໃນໃຈອ້າຍຢາກໃຫ້ນ້ອງຮຽນ ປ.2 ເພາະຢາກໃຫ້ນ້ອງຮຽນອ່ານເປັນທຸກຢ່າງ ອ່ານພາສາພື້ນຖານໃຫ້ເກັ່ງ ແລ້ວຈັ່ງຂຶ້ນໄປທີ່ລະດັບທີ່ນະ ບໍ່ເນັ້ນປະລິມານນະ ສຳລັບຄວາມຄິດຂອງອ້າຍຫັ້ນນະ ໃຫ້ເນັ້ນຄຸນນະພາບ ຮຽນຕ່ຳໆ ແຕ່ວ່າເກັ່ງໆ ນຶກອອກບໍ່? ໂດຍ. ບ່າວພອນກໍສັງເກດມາຫຼາຍເດັກສະໄໝນີ້ເນາະພີ່ນ້ອງ. ໂດຍ. ກະບາງຄົນຂຶ້ນ ມ.3 ມ.4 ມ.5 ນີ້ ອ່ານຍັງບໍ່ທັນອອກກໍມີ. ໂດຍ. ແລະຊິເຮັດຈັ່ງໃດລະ ເຮົາອ່ານບໍ່ອອກ ເອົາຟືນເພິ່ນຂຽນຄືຫຍັງມາກໍອ່ານບໍ່ອອກນະ ຢ່າງອື່ນມັນກໍບໍ່ເປັນແຫຼະຫັ້ນນະ. ໂດຍ. ນ້ອງອັນກັນຍາເດ້ ຫ້ອງໃດ? ຫ້ອງ ປ.1. ຕ້ອງເລີ່ມຕົ້ນ ປ.1 ບໍ່ຕ້ອງໄປລັດເຂົ້າໄດ໋ ບໍ່ຕ້ອງໄປລັດເຂົ້າດອກ. ໂດຍ. ບໍ່ແມ່ນ ໂອ້ ຂ້ອຍຮຽນສູງ ຂ້ອຍຢູ່ ປ.5 ຂ້ອຍເກັ່ງໄດ໋ ອັນນັ້ນໜ້າຈະເປັນຄວາມຄິດຄົນລຸ້ນໃໝ່ບໍ່ ຫຼືຈັ່ງໃດ? ແຕ່ຄວາມຄິດຄົນລຸ້ນເກົ່ານີ້ ສຳລັບອ້າຍນີ້ ຢາກໃຫ້ເນັ້ນຄຸນນະພາບຫຼາຍກວ່າ. ໂດຍ. ເນາະ. ບ່າວພອນກໍເມື່ອຍ ເມື່ອຍຍ້ອນຫຍັງ? ເມື່ອຍຍ້ອນເດັກລຸ້ນໃໝ່ສະໄໝນີ້ຄັບ. ໂດຍ. ບໍ່ຄ່ອຍຢາກເປັນໜັງສືກັນເທົ່າໃດ. ໂດຍ. ໜ້າເສຍດາຍຕົງນີ້ນຳ. ບາງຄົນເຂົາກໍເປັນ ຄັນນ້ອຍນະ ແຕ່ລຸ້ນຊຸມອ້າຍນີ້ ບໍ່ແມ່ນຈະເວົ້າໃດ ບໍ່ແມ່ນອ້າຍເວົ້າອວດ ເກັ່ງເບິດທຸກຄົນ ໝາຍເຖິງພາສາພື້ນຖານນະນະ. ໂດຍ. ແຕ່ກີ້ຄົນລຸ້ນສະໄໝກ່ອນນີ້ໃຫຍ່ເດ້ເຂົ້າໂຮງຮຽນ ສ່ຳນ້ອງລິນດານີ້ກຳລັງໄປໂຮງຮຽນ ແຕ່ກໍໃສ່ໃຈແຫຼະສະໄໝກ່ອນ. ຄູກໍຄ່ອນຂ້າງຈະດຸເດ້ສະໄໝກ່ອນ ຖ້າເຈົ້າບໍ່ເປັນນີ້ກໍຄືລົງໂທດໜັກ ແຕ່ສະໄໝນີ້ເພິ່ນກໍບໍ່ໄດ້ອັນນັ້ນແລ້ວ. ສະຫຼຸບແລ້ວລາຍນະຍັງບໍ່ທັນໄດ້ຕັ້ງເນາະ. ມີແຕ່ວ່າຫາໂອກາດວ່າງໆ ຫຼືຈັ່ງໃດກໍຊິຕັ້ງລາຍ. ທາງແມ່ເປີ້ນເພິ່ນກໍວ່າຢາກໄດ້ລາຍນ້ອງລິນດາຢູ່ບໍ່ ຫຼືວ່າເພິ່ນຕິດຕໍ່ທາງເຟສບຸກແລ້ວກໍແລ້ວ? ບໍ່ຮູ້ ບໍ່ເຂົ້າໃຈ. ໂດຍ. ເພິ່ນບໍ່ໄດ້ຖາມບໍ່ຊະວ່າ ນ້ອງລິນດາມີລາຍບໍ່? ບໍ່ໄດ້ຖາມບໍ່? ບໍ່ຮູ້. ມີແຕ່ ລາຍຄືຫຍັງ? ລາຍກໍຄືເປັນແອັບພລິເຄຊັນໜຶ່ງທີ່ໃຊ້ສົ່ງຂໍ້ມູນຕ່າງໆ ຮູບ ພາບ ສຽງ ແຊັດ ຂໍ້ຄວາມ ນັ້ນນີ້ ສະຕິກົງສະຕິກເກີ ກະຄ້າຍໆຄືເມສເຊັນເຈີນັ້ນລະ ແຕ່ມັນເປັນແອັບພລິເຄຊັນລາຍ. ໂດຍ. ເພິ່ນກະຕິດຕໍ່ມາທາງເຟສບຸກເນາະ. ໂດຍ. ເອົ້າ ນະ ພີ່ນ້ອງ ບ່າວພອນກະເວົ້າມາຊະຍາວເລີຍເນາະ ກະຊິມອບເງິນໃຫ້ທາງອັນນ່າ ນ້ອງລິນດາກັນເລີຍເນາະ. ໂດຍ. ທາງແມ່ເປີ້ນບອກຊຸມນ້ອງວ່າຈັ່ງໃດ? ບອກວ່າຝາກນຳອ້າຍພອນແລ້ວເງິນ ແລ້ວກະເອົາໄວ້ໃຫ້ນ້ອງຊື້ກິນໂຮງຮຽນ. ໂດຍ. ແບ່ງກັນ ຫຼືວ່າທາງນ້ອງລິນດາຊິເປັນຄົນຈັດການບໍ່? ເອົາໃຫ້ນ້ອງ. ໝາຍເຖິງແບ່ງກັນຄົນລະເຄິ່ງ? ບໍ່ໄດ້ແບ່ງ ບາງມື້ໃຫ້ 5,000 10,000. ອໍ ບໍ່ໄດ້ແບ່ງໃຫ້. ນ້ອງລິນດາຈະເປັນຄົນຈັດການເອງ. ໂດຍ. ເອົ້າ ເພື່ອບໍ່ເປັນການເສຍເວລາທາງນ້ອງເນາະ ກະຊິມອບໃຫ້ເລີຍນະພີ່ນ້ອງ 2,000 ບາດ. ອ່ະ ນ້ອງລິນດາ. ຂອບໃຈ ຂອບມຸກຂອບຄຸນແມ່ເປີ້ນທີ່ຝາກເງິນໃຫ້ລູກ ກໍຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີເດີແມ່ເປີ້ນ ທີ່ຝາກໃຫ້ລູກເງິນ ກໍຂໍໃຫ້ແມ່ເປີ້ນໃຫ້ລ່ຳລວຍຕໍ່ໜ້າເດີ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ຫາເງິນຫາຄຳໃຫ້ລ່ຳໃຫ້ລວຍເດີແມ່ເປີ້ນ ສາທຸ ທີ່ຝາກໃຫ້ລູກນີ້. ໂດຍ ເກັບໄວ້ເດີນ້ອງລິນດາເດີ. ໂດຍ ຊິເກັບເອົາໄວ້ ເອົາໄວ້ໄປໂຮງຮຽນມື້ລະ 10 ມື້ລະ 5,000. ມື້ລະ 10 ມື້ລະ 10 ຂັ້ນຕ່ຳໆ ມື້ລະ 5 ນະ ຊື້ຫຍັງບໍ່ໄດ້ແລ້ວ. ສອງມື້ ສອງຄົນກະ 20,000. ໂດຍ. ແລ້ວກະສ່ວນຮົ້ວເນາະພີ່ນ້ອງ ສ່ວນຮົ້ວກະທາງພີ່ຈຽບເນາະ ທາງພີ່ຈຽບເພິ່ນກະໄດ້ດຳເນີນການເນາະ ແລ້ວກະງົບທາງພີ່ຈຽບນີ້ຍັງເຫຼືອຢູ່ນຳບ່າວພອນນີ້ 1,050,000 ກີບ. ບ່າວພອນກະຊິໄດ້ຫາຄົນໃໝ່ເນາະພີ່ນ້ອງ ມາເຮັດອັນປະຕູໂຕນີ້ເນາະ ກະຊິໄດ້ຈ້າງພິເສດອີກເນາະ ເພາະວ່າຜູ້ທີ່ເຮັດເພິ່ນກະເຮັດບໍ່ຢາກເປັນປານໃດ ມີແຕ່ວ່າໃຫ້ເພິ່ນພັງແຄ່ເຄິ່ງຕາຂ່າຍເນາະ. ຖ້າວ່າເງິນພີ່ຈຽບເຫຼືອຈັ່ງໃດ ຖ້າວ່າເຮັດປະຕຸງປະຕູແລ້ວ ນັ້ນນີ້ແລ້ວ ກະຊິມອບໃຫ້ທາງນ້ອງລິນດາຄືເກົ່າເດີ. ໂດຍ. ມອບໃຫ້ພໍໄດ້ອັນສົມທົບໃນການຮຽນການສອນເນາະ. ໂດຍ. ຫຼັງຈາກນ້ອງລິນດາໄດ້ເງິນແລ້ວ ຊິເອົາໄປໃສອັນດັບແລກ? ຊື້ປາກກາ ແລ້ວກໍຊື້ຢາງລົບ. ຊື້ປາກກາ. ໂດຍ. ແລ້ວກໍຊື້ຢາງລົບ. ໂດຍ. ແລ້ວກໍເອົາໄປເຮັດຫຍັງຕໍ່? ເອົາໄປຊື້ກິນຢູ່ໂຮງຮຽນ. ມື້ລະເທົ່າໃດຄິດວ່າ? 15,000. ມື້ລະ 15,000. ໂດຍ. ເພາະວ່າມັນແພງ ຫຍັງໆ. ຕອນແລກເພິ່ນເວົ້າວ່າມື້ 5,000 ນະພີ່ນ້ອງ ບ່າວພອນໄປໄລ່ເບິ່ງແລ້ວມັນບໍ່ແມ່ນ 5,000 ຊິຊື້ຫຍັງໄດ້? ໂດຍ. ເຂົ້າປຸ້ນກໍ 5,000 ແລ້ວແມ່ນບໍ່? ໂດຍ. ຂະໜົມກໍ 5,000 ແລະນ້ຳອີກເດ້? ນ້ຳອີກກໍ 5,000 ມື້ໜຶ່ງຕ້ອງ 15,000. ໂດຍ. ສອງຄົນຊຸມເຈົ້າກໍຕົກຢູ່ 30,000 ກີບ. ໂດຍ. 30,000 ກີບ ຖ້າເປັນເງິນບາດກໍປະມານເທົ່າໃດ? 40 ກວ່າບາດ 50 ຕີໄປ 50 ບາດ. ໂດຍ. ໂອ້ ມື້ລະ 50 ບາດ ກໍຖືວ່າທຳມະດາເດ້. ໂດຍ. ເນາະ. ໂດຍ. ມື້ລະ 50 ບາດ ທິດໜຶ່ງນ້ອງໃຊ້ເງິນໄປເທົ່າໃດ? ເບິ່ງ 100 200 300 300 ກວ່າບາດ. 300 ກວ່າບາດ. ອັນນີ້ຄືບໍ່ລວມອັນຄ່າຄູອາຈານເກັບນັ້ນນີ້ນະ. ໂດຍ. ບາງທີອາດຈະມີຄ່າທຳນຽມນັ້ນນີ້ເດ້ພີ່ນ້ອງ. ໂດຍ ຢ່າງເຊັ່ນຄ່າກະດາດ ຄູເພິ່ນກໍຈະເກັບນັກຮຽນແຕ່ລະຄົນ ໂດຍ ຜູ້ລະ 20,000 ກີບ 30,000 ກີບ ແລ້ວກໍຄ່າພອຍ ຄ່າໄມ້ກຸງໄມ້ກວາດ. ໃນໂຮງຮຽນກໍຈະມີກິດຈະກຳ ຈະມີກິດຈະກຳນັ້ນນີ້ເນາະ. ໂດຍ ເພາະວ່າເພິ່ນບໍ່ໄດ້ມີທຶນຈາກທາງອື່ນເດ້ພີ່ນ້ອງເອີຍ ແບບວ່າ ໂດຍ ຖ້າວ່າຢາກເຮັດຫຍັງໃນໂຮງຮຽນ ຢ່າງເຊັ່ນ ອີຫຍັງບໍ່ມີກໍຕ້ອງລະດົມທຶນຈາກນັກຮຽນ ໂດຍ ຜູ້ລະ 10 ຜູ້ລະ 20 ຜູ້ລະ 30 ລວມກັນແລ້ວກໍມາຊື້ອຸປະກອນໃນໂຮງຮຽນ ຈະເປັນແບບນີ້ເດ້ພີ່ນ້ອງເອີຍ. ໂດຍ ຢ່າງເຊັ່ນນ້ຳດື່ມ ນ້ຳດື່ມ ຄູອາຈານເບິດກະ ບາງທີກະລະດົມທຶນຈາກນັກຮຽນເລັກໆນ້ອຍໆເພື່ອຊື້ ແມ່ນລະວະ? ໂດຍ ຈາກທີ່ບ່າວພອນເຄີຍຮຽນກໍຊິເປັນປະມານນີ້ເນາະ. ສ່ວນເຮືອນຄົວເນາະພີ່ນ້ອງ ເຮືອນຄົວກະໄມ້ 48 ກະມາແລ້ວ ແລ້ວກະເສົາກະມາແລ້ວເນາະ. ງົບທາງພີ່ເພິ່ນຢູ່ປະເທດສະວິດເຊີແລນນະພີ່ນ້ອງ ເຊິ່ງມື້ວັນກ່ອນເພິ່ນກະສົ່ງເງິນມາ 20,000 ບາດເນາະ 20,000 ບາດ. ແລ້ວທີນີ້ແຫຼະແບ່ງຊື້ໂທລະສັບ ແບ່ງຊື້ໂທລະສັບນະ 3,800 ເນາະພີ່ນ້ອງ 3,800 ກະຍັງເຫຼືອ 10,000 ກວ່າບາດເນາະ. ບ່າວພອນກໍໄດ້ຈ່າຍຄ່າໄມ້ໄປມື້ນັ້ນ 500,000 ເນາະ ເສົາສອງຕົ້ນ 500,000 ໂຕນີ້ກໍຈ່າຍໄປ 1,050,000 ກີບເນາະພີ່ນ້ອງ. ແລ້ວກໍຍັງຂາດຄ່າຊ່າງ ເອີຍ ຄ່າຊ່າງກໍຕີອອກໄປແລ້ວ 4 ລ້ານກີບ ຄ່າຊ່າງເນາະ ແລ້ວກໍຄ່າສັງກະສີ ຄ່າຕະປູເນາະພີ່ນ້ອງ ແລ້ວກໍຄ່າປູນ ຄ່າຫີນ ຄ່າຊາຍອີກເນາະພີ່ນ້ອງ. ບ່າວພອນກໍຊິໄດ້ສັ່ງມາຕາມຫຼັງອີກໂຕນີ້ເນາະ. ແຕ່ບໍ່ຮູ້ວ່າຊິພໍຫຼືບໍ່ນະພີ່ນ້ອງ ຖ້າບໍ່ພໍກໍຊິໄດ້ບອກທາງພີ່ເພິ່ນໄປໃໝ່ນະພີ່ນ້ອງ. ຫີນກັບຊາຍນີ້ມັນຈະແພງນະພີ່ນ້ອງ ຫີນກັບຊາຍຢ່າງລະເຄິ່ງລົດນີ້ ແລ້ວກໍປູນ ປູນນີ້ປະມານຫ້າສອບ 50 ສອບ ແລ້ວກໍສັງກະສີອາລູຊິງ ກໍຊິເຮັດຫ້ອງດຽວກໍອອກໄປ. ຂະໜາດເຮືອນຄົວຂອງນ້ອງລິນດານະ ຂະໜາດ 3 ຄູນ 3 ແມັດ ໃສ່ໄມ້ 4 ແມັດ ໄມ້ 48 ແລ້ວກໍປະຕູ ປະຕູກັບປະຕູໃຫຍ່ ແລ້ວກໍກັບອັນວົງກົບນີ້ກໍຕີໄປ 700,000 ນະພີ່ນ້ອງ. ມີແຕ່ວ່າຊິທະຍອຍມາເລື້ອຍໆ ເຮັດ ສັ່ງມາເລື້ອຍໆນະພີ່ນ້ອງ. ຊ່າງນະເພິ່ນພ້ອມແລ້ວ ເພິ່ນແຕ່ຈະເຮັດ ແຕ່ວ່ານີ້ແຫຼະ ສິ່ງທີ່ຊ້າ ບ່າວພອນລໍຖ້າໄມ້ໂຕນີ້. ສ່ວນປູນກະເພິ່ນມາໄວຢູ່ດອກປູນ ເພາະວ່າມັນມີເລີຍເນາະ. ຫີນກັບຊາຍຢ່າງລະເຄິ່ງ. ເທນີ້ ເທຂະໜາດ 10 ເຊັນ ເທຄວາມໜາຊ່ຳນີ້ນະພີ່ນ້ອງ. ກໍອອກໄປທາງດ້ານຫຼັງນີ້ນະພີ່ນ້ອງ. ອັນນີ້ກໍທາງນ້ອງລິນດາເດ້ ເພິ່ນຂົນມາໃສ່ເອງ. ບໍ່ມີໃຜບອກເພິ່ນ ເພິ່ນກໍຂົນ ເພາະມັນຢາກຫຼຸບເດ້ ເພິ່ນກໍຂົນ. ເວລາວັນເສົາອາທິດເພິ່ນວ່າງກໍຂົນມາໃສ່. ໃກ້ຊິແລ້ວແລ້ວນະພີ່ນ້ອງ ຖົມແລ້ວກໍຊິເທພື້ນ. ຈັກໜ້ອຍກໍຖົມອີກ. ແດດບົດໆກໍໄດ້ນ້ອງລິນດາ. ວ່າຕອນແລງຈັກໜ້ອຍ. ແລ້ວກໍທາງພີ່ຈຽບເພິ່ນກໍແນະນຳມາເນາະ ເພິ່ນບອກວ່າ ບ່າວພອນ ບ່ອນນ້ຳໄຫຼນະ ຂຸດຮ່ອງໄດ້ບໍ່ນະພີ່ນ້ອງ. ກະຖ້າຂຸດກະໄຫຼລົງໄປພຸ້ນແຫຼະ. ສ່ວນຫຼາຍກໍບໍ່ຄ່ອຍເປື້ອນປານໃດດອກນະພີ່ນ້ອງ ເປື້ອນເປັນບາງເວລາຊື່ໆ. ເພາະວ່າມັນນູນທາງນີ້ເນາະ ມັນນູນທາງນີ້. ຖ້າຂຸດກະ ມັນກະຊິໄປຕັນປະຕູຕົງຫັ້ນ ແຕ່ມັນກະບໍ່ໄດ້ເປື້ອນ ເປັນບາງຈັງຫວະນະພີ່ນ້ອງ ກະແຫ້ງ. ເອົາລະນ້ອງລິນດາ ສຳລັບຄລິບນີ້ອ້າຍຊິຂໍໂຕລ່ຳລາແລ້ວເດີ. ໂດຍ. ມີແຕ່ວ່າມື້ໜ້າມື້ໃນຊິໄດ້ມາຢ້ຽມຢາມໃໝ່ເນາະ. ມື້ທີ່ເຮັດເຮືອນຄົວພຸ້ນແຫຼະເນາະພີ່ນ້ອງ. ບ່າວພອນກໍຊິໄດ້ສັ່ງອັນຫີນກັບຊາຍມາເພີ່ມອີກ ໂຕທີ່ເທພື້ນເນາະ. ໄປກ່ອນນ້ອງລິນດາ. ໂດຍ ສະບາຍດີ. ສະບາຍດີ.